ຢາກກິນໝາກຕ້ອງປູກຜົນ, ຢາກເປັນຄົນຕ້ອງຮ່ຳຮຽນຄວາມຮູ້. ເຮົາມາວິເຄາະພິຈາລະນາໄປນຳກັນເນາະ. ຄຳວ່າຢາກກິນໝາກຕ້ອງປູກຜົນນີ້ ຄືເຮົາຮູ້ດີຢູ່ແລ້ວເນາະ. ຢາກກິນໝາກ, ໝາກໃນໜ້າທີ່ນີ້ກໍໝາຍເຖິງໝາກໄມ້ເນາະ, ບໍ່ວ່າຈະເປັນໝາກຫຸ່ງ, ໝາກມ່ວງ, ໝາກລະມຸດ, ໝາກລຳໄຍ, ໝາກກ້ວຍ ແລະ ອີກຫຼາຍໆໝາກເນາະ, ໝາກໄມ້ ຄືວ່າຢູ່ໃນບ້ານເມືອງເຮົາກໍມີຫຼາຍອັນຫຼາຍຢ່າງຫຼາຍປະເພດເນາະ, ໝາກລະມຸດລຳໄຍ ທຸກອັນທີ່ວ່າໄປນັ້ນ ເພິ່ນເອີ້ນວ່າໝາກໄມ້. ຖ້າວ່າເຮົາຢາກກິນໝາກໄມ້ຫັ້ນນະ ເຮົາກໍຕ້ອງຮູ້ຈັກປູກ. ປູກແນວໃດ? ກໍຄືໄປຊອກແກ່ນໝາກໄມ້ມາຫວ່ານເນາະ, ມາຫວ່ານ ແລ້ວກະເວລາທີ່ມັນແຕກໜໍ່ອອກເຈົ້າຫັ້ນນະ ເຮົາກໍເອົາໄປປູກໃນດິນເນາະ. ແຕ່ວ່າການທີ່ວ່າເຮົາຈະປູກໄດ້ນັ້ນ ເຮົາກໍຕ້ອງຮູ້ຈັກເລືອກດິນເນາະ ວ່າ ຕົ້ນໄມ້ຊະນິດນີ້ມັນເໝາະກັບດິນຊະນິດໃດ, ມັນເໝາະທີ່ວ່າຈະປູກຢູ່ໃສ. ແລ້ວຫຼັງຈາກທີ່ວ່າເຮົາປູກໄປແລ້ວກໍຍັງບໍ່ຈົບເນາະ, ເຮົາຕ້ອງເຮັດຫຍັງ? ເຮົາຕ້ອງໃສ່ຝຸ່ນ ໃສ່ຝຸ່ນ ໃສ່ປຸຍມັນ. ຫຼັງຈາກໃສ່ປຸຍ ໃສ່ຝຸ່ນແລ້ວເຮັດຈັ່ງໃດຕໍ່? ຕ້ອງໄດ້ມີການຫົດນ້ຳເນາະ, ຫົດນ້ຳຕອນເຊົ້າຕອນແລງ. ຄືຕົ້ນໄມ້ນີ້ນະ ຖ້າວ່າຕອນທີ່ມັນຍັງນ້ອຍຫັ້ນນະ ເຮົາຕ້ອງໄດ້ຫົດນ້ຳ ໃສ່ຝຸ່ນມັນຕະຫຼອດເນາະ. ແຕ່ວ່າຖ້າວ່າມັນໃຫຍ່ຂຶ້ນມາແລ້ວ ການໃສ່ປຸຍ ຫຼືວ່າໃສ່ນ້ຳເຮົາອາດຈະຫຼຸດລົງ, ແຕ່ວ່າເຮົາກໍຕ້ອງໄດ້ມີການບົວລະບັດ ກໍຄືແບບຖາງຫຍ້າອ້ອມມັນຫັ້ນນະ, ບໍ່ໃຫ້ແບບຫຍ້າອັນອື່ນມັນຂຶ້ນມາໃສ່ ເພາະມັນອາດຈະເຮັດໃຫ້ຕົ້ນໄມ້ເຮົາຕາຍໄດ້ເນາະ. ເຮົາຕ້ອງໄດ້ມີການບົວລະບັດແບບນັ້ນມາຫຼາຍປີ ມັນຈຶ່ງເປັນໝາກໄດ້ເນາະ, ເຮົາຈຶ່ງສາມາດກິນໄດ້ເນາະ. ອັນນີ້ກໍຄືວ່າຢາກກິນໝາກ ຢາກປູກຜົນເນາະ. ບັດນີ້ ຢາກເປັນຄົນຕ້ອງຮ່ຳຮຽນຄວາມຮູ້. ຄຳວ່າຢາກເປັນຄົນໃນໜ້າທີ່ນີ້ເນາະ ກໍຄືທຸກຄົນຫັ້ນວ່າເກີດມາແລ້ວກໍເອີ້ນວ່າເປັນຄົນໝົດແມ່ນບໍ່? ແຕ່ວ່າຄຳວ່າຢາກເປັນຄົນໃນໜ້າທີ່ນີ້ ໝາຍເຖິງວ່າຢາກເປັນຄົນທີ່ມີຄຸນນະພາບ. ມີຄຸນນະພາບແນວໃດເນາະ? ມີຄຸນນະພາບກໍຄືແບບເປັນຄົນທີ່ມີຄຸນສົມບັດ ແລະ ມີຄວາມຮູ້ຄວາມສາມາດນັ້ນເອງເນາະ. ອັນນັ້ນເພິ່ນເອີ້ນວ່າເປັນຄົນທີ່ວ່າມີຄຸນນະພາບ. ມີຄຸນສົມບັດນີ້ໝາຍເຖິງແນວໃດ? ກໍຄືເປັນຄົນທີ່ມີກິລິຍາມາລະຍາດດີເນາະ, ໄປມາລາຄອບ, ຮູ້ຈັກໃຊ້ຊີວິດໄປໃນທາງທີ່ຖືກຕ້ອງ, ບໍ່ເອົາປຽບຄົນອື່ນ, ບໍ່ດູຖູກຄົນອື່ນ, ໃຊ້ຊີວິດຢ່າງມີສະຕິ. ທີ່ສຳຄັນເນາະ ການໄປການມານີ້ກໍຕ້ອງແບບມີມາລະຍາດເນາະ, ຮູ້ຈັກເວົ້າ ຮູ້ຈັກວ່າ ຮູ້ຈັກວາງໂຕ. ອັນນີ້ເພິ່ນເອີ້ນວ່າເປັນຄົນທີ່ມີຄຸນສົມບັດເນາະ. ບັດນີ້ເປັນຄົນທີ່ມີຄວາມຮູ້ຄວາມສາມາດເດ້ ກໍຄືເນາະ ເຮົາຕ້ອງເປັນຄົນທີ່ສະຫຼາດ, ມີສະຕິປັນຍາ, ຮູ້ຈັກຄົ້ນຄິດ, ຮູ້ຈັກພັດທະນາຕົວເອງຢູ່ຕະຫຼອດເວລາ. ທີ່ສຳຄັນ ເວລາທີ່ເຮົາຮຽນຄວາມຮູ້ ຮຽນໜັງສືຫັ້ນນະ ເຮົາຕ້ອງເລືອກຮຽນແຕ່ສິ່ງທີ່ດີ, ສິ່ງທີ່ມັນຈະພັດທະນາເຮົາໃຫ້ກ້າວໄປສູ່ໃນສິ່ງທີ່ວ່າມັນດີກວ່າເນາະ ຫຼືວ່າໃນສິ່ງທີ່ວ່າມັນກ້າວໜ້າ, ສິ່ງທີ່ວ່າມັນຮຸ່ງເຮືອງໄປ. ແລ້ວເວລາທີ່ເຮົາຮຽນສິ່ງນັ້ນໄປແລ້ວຫັ້ນນະ ເຮົາຮຽນຄວາມຮູ້ໄປແລ້ວຫັ້ນນະ ເຮົາຕ້ອງເອົາຄວາມຮູ້ໂຕນັ້ນມານຳໃຊ້ໃຫ້ເກີດປະໂຫຍດແກ່ກັບຕົນເອງ, ແກ່ກັບຄອບຄົວ, ສັງຄົມ ຫຼືວ່າປະເທດຊາດເນາະ. ແລ້ວເວລາທີ່ເຮົາຮຽນຄວາມຮູ້ນັ້ນຫັ້ນນະ ເຮົາອາດຈະບໍ່ໄດ້ຮຽນສະເພາະແຕ່ໃນໂຮງຮຽນ, ແຕ່ເຮົາຕ້ອງຮຽນຢູ່ໃນນອກໂຮງຮຽນພ້ອມ. ນອກໂຮງຮຽນແນວໃດ? ກໍຄືຮຽນນຳສັງຄົມເນາະ, ນຳສັງຄົມກໍຄືນຳໝູ່ເພື່ອນ. ນຳໃຜອີກ? ຕົວຢ່າງວ່າ ເຮົາໄປເຫັນຄົນອື່ນເຮັດໃນສິ່ງທີ່ດີຫັ້ນນະ ເຮົາກໍສາມາດເອົາຄວາມຮູ້ນັ້ນມາແບບມາດັດແປງ ແລ້ວກໍມາໃຊ້ກັບຕົວເອງໄດ້. ແລ້ວກໍຮຽນຮູ້ນຳພໍ່ແມ່. ຮຽນຮູ້ນຳພໍ່ແມ່ນີ້ຄືວ່າເປັນການຮຽນຮູ້ທີ່ວ່າຫຼາຍເຕີບເນາະ. ເຊັ່ນວ່າໃນການເຮັດວຽກເຮືອນວຽກຊານ, ໜຶ້ງເຂົ້າເປົ່າໄຟ, ແຕ່ງຢູ່ແຕ່ງກິນ, ເຮັດສວນ, ລ້ຽງເປັດລ້ຽງໄກ່, ເຮັດໄຮ່ເຮັດນາ ພວກນີ້ ຫຼືວ່າການຄ້າຂາຍຕ່າງໆນະ ສ່ວນຫຼາຍແມ່ນເຮົາຮຽນມາຈາກພໍ່ແມ່ເນາະ, ນຳພໍ່ແມ່ທີ່ວ່າເປັນຜູ້ທີ່ໃຫ້ກຳເນີດເຮົາ ແລ້ວກະລ້ຽງເຮົາມາເນາະ. ແລ້ວຮຽນຢູ່ໃນໂຮງຮຽນນີ້ກໍມີຫຼາຍຢ່າງຄືກັນເນາະ ໃນການຮຽນໃນໂຮງຮຽນ. ເຊັ່ນວ່າພວກການຮຽນພາສາລາວ, ຄະນິດສາດ, ເຄມີ, ຟີຊິກ, ສິລະປະກຳ, ສິລະປະດົນຕີ, ຮຽນໃນການເປັນຊ່າງເນາະ, ຊ່າງລົດ, ຊ່າງຍົນ, ຮຽນຫຍັງອີກ, ປຸງແຕ່ງອາຫານກໍສາມາດຮຽນຢູ່ໃນໂຮງຮຽນໄດ້ຄືກັນເນາະ, ເພາະວ່າມັນກໍມີແບບ ສະຖາບັນອີ່ຫຍັງຕ່າງໆເນາະ. ສະນັ້ນເນາະ ທີ່ວ່າຢາກກິນໝາກຕ້ອງປູກຜົນ ກໍຄືຫັ້ນແຫຼະ ເຮົາຢາກກິນອັນໃດເຮົາກໍຕ້ອງປູກອັນນັ້ນ ຢາກກິນໝາກມ່ວງກໍປູກໝາກມ່ວງ ຢາກກິນໝາກເຜັດກໍປູກໝາກເຜັດ ຢາກກິນໝາກໂມໝາກແຕງ ເຮົາກໍປູກໝາກໂມໝາກແຕງໄປເນາະ. ເຮົາຢາກໄດ້ອັນໃດເຮົາກໍຕ້ອງເຮັດອັນນັ້ນ. ຖ້າຢາກເປັນຄົນທີ່ມີຄຸນນະພາບເນາະ ເຮົາກໍຕ້ອງຮຽນຄວາມຮູ້ ຮຽນໜັງສື ຮຽນຈາກໂຮງຮຽນ ແລ້ວກະຮຽນໃນນອກໂຮງຮຽນ ເພື່ອເອົາຄວາມຮູ້ເຫຼົ່ານັ້ນມາປັບໃຊ້ ແລ້ວກະພັດທະນາຕົນເອງໃຫ້ມີຄວາມຈະເລີນກ້າວໜ້າ ແລະ ຮຸ່ງເຮືອງເລື້ອຍໆໄປ.